ໄດ້ມີພິທີເປີດໂຕຢ່າງເປັນທາງການຂອງລະບົບການຊື້ຂາຍຫຼັກຊັບຜ່ານມືຖື, ເຊິ່ງຖືໄດ້ວ່າເປັນການເປີດສັກກະລາດໃໝ່ໃຫ້ແກ່ການລົງທຶນໃນສາທາລະນະລັດປະຊາທິປະໄຕປະຊາຊົນລາວຢ່າງແທ້ຈິງ, ເພື່ອເປັນການເຮັດໃຫ້ບັນດານັກລົງທຶນນັ້ນສາມາດເຂົ້າເຖິງຕະຫຼາດທຶນດ້ວຍຄວາມສະດວກວ່ອງໄວ ແລະ ມີປະສິດທິພາບສູງສຸດ. ໃນຕອນບ່າຍວັນທີ 2 ຕຸລາ 2025 ທີ່ໂຮງແຮມສຸພັດຕາ ນະຄອນຫຼວງວຽງຈັນ, ບໍລິສັດຫຼັກຊັບ ທຂຕລ ກທ ຫຼື BCEL KT ໄດ້ຮ່ວມກັບທະນາຄານການຄ້າຕ່າງປະເທດລາວມະຫາຊົນ BCEL ໄດ້ຈັດງານເປີດໂຕລະບົບຊື້ຂາຍຫຼັກຊັບຜ່ານມືຖື ຫຼື Mobile Trading System MTS ຜ່ານແອັບພລິເຄຊັນ BCEL One ຢ່າງເປັນທາງການ. ໃຫ້ກຽດເຂົ້າຮ່ວມໃນງານຄັ້ງນີ້ ມີທ່ານ ສຸລິວັດ ສຸວັນນະຈຸມຄຳ ຮອງລັດຖະມົນຕີກະຊວງການເງິນ, ປະທານສະພາບໍລິຫານທະນາຄານການຄ້າຕ່າງປະເທດລາວມະຫາຊົນ, ທ່ານ ສຸລິສັກ ທຳນຸວົງ ຮອງຜູ້ວ່າການທະນາຄານແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ, ພ້ອມດ້ວຍຜູ້ຕາງໜ້າຈາກສຳນັກງານຄະນະກຳມະການຄຸ້ມຄອງຫຼັກຊັບ, ຕະຫຼາດຫຼັກຊັບລາວ, ສະມາຊິກສະພາບໍລິຫານ ທຂຕລ, ບັນດາບໍລິສັດຫຼັກຊັບ, ຜູ້ຖືຫຸ້ນ ທຂຕລ, ນັກລົງທຶນທັງພາຍໃນ ແລະ ຕ່າງປະເທດ, ຕະຫຼອດເຖິງບັນດາລູກຄ້າຂອງທະນາຄານການຄ້າຕ່າງປະເທດລາວມະຫາຊົນ ແລະ ພາກສ່ວນຕ່າງໆ ກໍໄດ້ເຂົ້າຮ່ວມຢ່າງພ້ອມພຽງ. ການເປີດໂຕລະບົບ MTS ໃນຄັ້ງນີ້ ຖືເປັນບາດກ້າວສຳຄັນໃໝ່ຂອງການພັດທະນາຕະຫຼາດທຶນລາວ, ເຊິ່ງເປັນການຍົກລະດັບການໃຫ້ບໍລິການໃຫ້ທັນສະໄໝ ແລະ ສອດຄ່ອງກັບຍຸກດິຈິຕອນ. ໃນພິທີ ທ່ານນາງ ສາຍສະໝອນ ຈັນທະຈັກ ຜູ້ອຳນວຍການທະນາຄານການຄ້າຕ່າງປະເທດລາວມະຫາຊົນ ກໍໄດ້ຢ້ຳເຖິງຄວາມສຳຄັນຂອງລະບົບໃໝ່ນີ້, ລະບົບ Mobile Trading ເຊິ່ງຈະສ້າງຄວາມປ່ຽນແປງຄັ້ງໃຫຍ່ໃຫ້ແກ່ນັກລົງທຶນລາວ ແລະ ຊາວຕ່າງປະເທດ, ດ້ວຍການເພີ່ມຄວາມສະດວກສະບາຍໃຫ້ກັບນັກລົງທຶນສາມາດສັ່ງຊື້, ຂາຍ, ຕິດຕາມການເຄື່ອນໄຫວຂອງລາຄາ ແລະ ກວດສອບຍອດບັນຊີໄດ້ທຸກທີ່ທຸກເວລາຜ່ານໂທລະສັບສະມາດໂຟນ ແລະ ຂະຫຍາຍການເຂົ້າເຖິງລູກຄ້າ, ເຮັດໃຫ້ຕະຫຼາດທຶນເຂົ້າເຖິງປະຊາຊົນທົ່ວປະເທດໄດ້ງ່າຍຂຶ້ນ, ໂດຍສະເພາະກຸ່ມຄົນຮຸ່ນໃໝ່ ແລະ ເພີ່ມສະພາບຄ່ອງໃນຕະຫຼາດທຶນ, ເຊິ່ງຄາດວ່າຈະຊຸກຍູ້ໃຫ້ປະລິມານຂອງການຊື້ຂາຍເພີ່ມຂຶ້ນ, ເຊິ່ງເປັນຜົນດີຕໍ່ກັບການເຕີບໃຫຍ່ ແລະ ຄວາມໝັ້ນຄົງຂອງຕະຫຼາດຫຼັກຊັບລາວໂດຍລວມ. ລະບົບ Mobile Trading ແມ່ນຜົນສຳເລັດທີ່ສຳຄັນຂອງຕະຫຼາດທຶນລາວ ທີ່ໄດ້ພັດທະນາໃຫ້ເທົ່າທຽມກັບຕະຫຼາດໃນພາກພື້ນ, ເປັນການຢັ້ງຢືນເຖິງຄວາມມຸ່ງໝັ້ນໃນການນຳເອົາເຕັກໂນໂລຊີທີ່ທັນສະໄໝນຳມາໃຊ້ ເພື່ອຍົກລະດັບການບໍລິການ ແລະ ສ້າງໂອກາດການລົງທຶນທີ່ດີໃຫ້ແກ່ປະຊາຊົນ. ການເປີດໂຕລະບົບຊື້ຂາຍຜ່ານມືຖືໃນຄັ້ງນີ້ ຈຶ່ງຖືວ່າເປັນການເປີດສັກກະລາດໃໝ່ໃຫ້ແກ່ການລົງທຶນໃນສາທາລະນະລັດປະຊາທິປະໄຕປະຊາຊົນລາວຢ່າງແທ້ຈິງ, ເຮັດໃຫ້ນັກລົງທຶນສາມາດເຂົ້າເຖິງຕະຫຼາດທຶນດ້ວຍຄວາມສະດວກ, ວ່ອງໄວ ແລະ ມີປະສິດທິພາບສູງສຸດ.